ເກີບຫຼຸດ ເກີບຫຼຸດ ມັນຍ່າງໄວແທ້ ຫຼຸດ. ສະບາຍດີພີ່ນ້ອງ ມື້ນີ້ເຮົາກະຊິມາຖ່າຍວິຖີຊີວິດສາວດານ ເພິ່ນກະໄປຕັກນ້ຳເນາະ ຮູ້ວ່າເພິ່ນຊິໄປຕັກຢູ່ໃສ ເພິ່ນພາເຮົາໄປຢູ່ໃສ ເຮົາກະໄປເດີພີ່ນ້ອງເອີຍ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມເດີພີ່ນ້ອງ. ໄກບໍ່? ກິນໄວ້ ເດັກນ້ອຍກິນ ກິນເລີຍ. ສະບາຍເນາະ ຄົນເຄີຍເຂົ້າຖ່າຍເນາະ ບໍ່ໄດ້ອາຍ ມ່ວນແລ້ວແບບນີ້. ບາງຄົນເຂົາເຈົ້າອາຍເດ້ ເພາະວ່າລາວເຄີຍມີຄົນມາຖ່າຍເດ້ ເພິ່ນກໍບໍ່ອາຍທາງໃດ. ມື້ນີ້ແດດແຮງຂະໜາດພີ່ນ້ອງເອີຍ. ນ້ຳໃສເນາະ. ນ້ຳບາດານນີ້ເຂົາຕັກຈຸດດຽວນີ້ ຈັກບ່ອນ? ມີແຕ່ບ່ອນນີ້ບໍ່? ແຖວນີ້ມີແຕ່ບ່ອນນີ້ ມີແຕ່ຢູ່ພຸ້ນແຫຼະ ສອງສາມ ເອົາແບກໃຫ້ ແບກໃຫ້ ຂ້ອຍຊິຖ່າຍໃຫ້. ອາບນ້ຳຢູ່ໃສຕອນແລງ? ບໍ່ມີເຊບໍ່? ຢູ່ຫັ້ນກໍມີນະເຊນະ ຫ້ວຍຫັ້ນ. ມີແຕ່ຫ້ວຍໃກ້. ໃນບ້ານນີ້ມີຈັກບ່ອນທັງໝົດ? ບໍ່ນ້ຳ ສາມບ່ອນ. ໂອ້ ສາມບ່ອນ. ແຖວເຮືອນບ້ານນີ້ມີແຕ່ບ່ອນນີ້ແຫຼະ. ອໍ ມີແຕ່ບ່ອນດຽວ. ຫາດູນຳກັນສອງເດີ ຕິດຕາມ ໄປ ເຂົ້າລາມກໍເອົາເນາະ. ເກີບຫຼຸດ ເກີບຫຼຸດ ມັນຍ່າງໄວແທ້ ຫຼຸດ. ວິຖີຊີວິດສາວງາມບ້ານປ່າ. ເຮືອນຫຼັງນີ້ບໍ່ມີໃຜຢູ່. ອາໂຕຍ ແມ່ນຫຍັງອາໂຕຍ? ຄົນລາວ. ນີ້ຄືເຮືອນຂອງສາວນານ. ຈ້າ ຂອບໃຈທີ່ດີໆ ສຳລັບທາງອັນໃດກໍຂໍຢ້ຽມຢາມຖາມຂ່າວ ຢ້ຽມຢາມຖາມຂ່າວ ມີແຟນ ມີໄດ້ຜົວມື້ໜ້າ ແຊັດບອກຫາເດີ ເຮົາຊິໄປຄືກັນເນາະ. ໄປ ຄ່ອຍພາໄປ. គឺຕ້ອນຮັບວິລະກີນເນຍ. ມາ ຂອງປະຈຳ. ເອົາ ຂໍຂອບໃຈນ້ອງເນາະ ມື້ນີ້ເຮົາກະໄດ້ຖ່າຍຄລິບນຳເພິ່ນ ແຕ່ວ່າຢ້ານນ້ອງໄດ້ຜົວແລ້ວເນາະ. ແມ່ນ. ຖ້າວ່ານ້ອງໄດ້ຜົວກະໃຫ້ແຊັດບອກເຮົາກ່ອນເນາະ ເພາະວ່າເຮົາຢາກມາຖ່າຍຄລິບນຳເນາະ. ໂດຍ. ຄລິບຄັ້ງສຸດທ້າຍເນາະ. ແມ່ນ. ແຕ່ວ່າຄັນຍັງບໍ່ມີກະແຮ່ງດີ ເຮົາກະຊິມາອີກມື້ໜ້າເນາະ. ແມ່ນ. ເອົາ ເຮົາກະບໍ່ມີຫຍັງຫຼາຍ ກໍຂໍຂອບໃຈທີ່ໄດ້ຖ່າຍຄລິບນຳເນາະ. ແມ່ນ. ເອົາ ຖ່າຍຮູບກ່ອນ ເອົາ ບັນທຶກຕົວນັ້ນ.